ມາເບິ່ງນຳກັນເນາະວ່າໃນຂັນນີ້ຊິໄດ້ຈັກຮ້ອຍພີ່ນ້ອງ ຫຼັງຈາກທີ່ເຮົາແບບວ່າໄດ້ແບບວ່າອອມເງິນໄວ້ ຫຍອດຫຼຽນໄວ້ຫັ້ນແຫຼະ. ຈິງແລ້ວເຮົາກໍບໍ່ໄດ້ຕັ້ງໃຈຫຍອດ ເພາະວ່າເຮົາຄົນໜຶ່ງເຮົາບໍ່ເຄີຍທີ່ຈະຫຍອດຫຼຽນໄວ້ຫຼາຍໆໃນຫ້ອງແບບຊີ້ນະ ເພາະເຮົາຄິດວ່າໃນຫ້ອງເນາະ ມັນບໍ່ຄວນທີ່ຈະເກັບຂອງມີຄ່າໄວ້ແບບຊີ້ນະ ເພາະວ່າຫ້ອງມັນບໍ່ປອດໄພເດ້ພີ່ນ້ອງ ໃນຫ້ອງເຊົ່າເນາະ. ບໍ່ຮູ້ວ່າຄວາມຄິດສ່ວນໂຕເຮົາຄິດວ່າໃນຫ້ອງເຊົ່ານີ້ບໍ່ຄວນທີ່ຈະເກັບຂອງມີຄ່າ ຢ່າງເຊັ່ນເງິນເນາະ ເປັນສິ່ງສຳຄັນເດ້ພີ່ນ້ອງ. ເງິນຄືທຸກຢ່າງ ກວ່າເຮົາຊິໄດ້ມາທຸກບາດທຸກສະຕາງ ເຮົາເອົາເຫື່ອໄປແລກເອົາເນາະ ກວ່າເຮົາຊິໄດ້ເງິນມາ. ເພາະສະນັ້ນແລ້ວກະຢ່າເອົາຂອງທີ່ມີຄ່າໄວ້ນະ. ອັນນີ້ເຮົາກໍບໍ່ຮູ້ດອກວ່າຄົນອື່ນເປັນຈັ່ງໃດ ສ່ວນເຮົາ ເຮົາບໍ່ເຄີຍເກັບຂອງທີ່ມີຄ່າໄວ້ໃນຫ້ອງ ສ່ວນຫຼາຍກໍຊິຕິດໂຕໄປນຳຕະຫຼອດແບບຊີ້ນະ ເຖິງຊິໜ້ອຍຊິຫຼາຍກໍແລ້ວແຕ່ ເຮົາຊິຕິດໂຕໄປແບບຊີ້ນະ. ນັບແປັບດຽວກໍເບິດ ໄດ້ປະມານ 300 ກັບ 40 ບາດ ສ່ວນຫຼາຍກໍຊິປະມານນີ້ເນາະ. ຖ້າເກີດວ່າເຮົາເອົາຫຼຽນວາງໄວ້ ຫຍອດໄວ້ແບບຊີ້ ເຮົາໄດ້ປະມານນີ້ ເຮົາກໍຊິນັບ ເພາະວ່າເຮົາຊິເອົາໄປແລກເປັນແບັງແບບຊີ້ນະ ເອົາໄປຊື້ກັບເຂົ້າກັບນ້ຳ ຫຼືວ່າເອົາໄປເຮັດຫຍັງກໍໄດ້ພີ່ນ້ອງ ແຕ່ເຮົາຊິບໍ່ເກັບຂອງທີ່ມີຄ່າໄວ້ໃນຫ້ອງເນາະ. ນັ້ນແຫຼະພີ່ນ້ອງ ກໍຖືວ່າເປັນອີກວິທີໜຶ່ງ ແບບວ່າເກັບເງິນແບບຊີ້ນະ ສຳລັບຄົນທີ່ແບບວ່າບ່ອນມີຫ້ອງເຊົ່າດີໆ ກໍຊື້ກະປຸກມາຫຍອດກໍດີເດ້ ເພາະວ່າມັນກໍເປັນອີກວິທີໜຶ່ງ ແບບວ່າເຮົາສາມາດທີ່ຈະແບບວ່າອອມເງິນຫັ້ນນະ. ເພາະວ່າເຮົາວ່າແບບ ຄືຈັ່ງວ່າເຮົາເບິ່ງໜ້ອຍດຽວ ເຮົາບໍ່ຄິດວ່າມັນຊິໄດ້300 ສຸດທ້າຍມັນກໍໄດ້340 ບາດ ກໍຖືວ່າແບບວ່າ ໂອ້ ໄດ້ຫຼາຍເດ້ພີ່ນ້ອງ 300 ບາດເນາະ ເອົາໄວ້ຊື້ກັບເຂົ້າມື້ເຮົາຢຸດເຮົາຫຍັງແບບຊີ້ເນາະ. ຄລິບນີ້ກໍໄປແລ້ວພີ່ນ້ອງ ບາຍບາຍ ຝາກກົດຕິດຕາມແດ່ເດີ.